ແມ່ນແລ້ວ, ການສ້າງຜູ້ຕິດຕາມຫຼັກພັນ, ຫຼັກໝື່ນ ຫຼືວ່າຫຼັກແສນ ບໍ່ແມ່ນເລື່ອງງ່າຍເລີຍ. ທຸກຄົນຢາກຮູ້ບໍ່ ເຮັດຈັ່ງໃດຈັ່ງຊິມີຜູ້ຕິດຕາມຫຼັກພັນ? ເບິ່ງຄລິບນີ້ໃຫ້ຈົບ ແລ້ວກົດໃຈ, ກົດແຊ, ກົດຄອມເມັນ, ກົດຣີໂພສ, ກົດຄັດລອກລິງ, ສ່ຳນີ້ກໍບໍ່ຍາກແລ້ວ. ແລ້ວຂໍ້ໜຶ່ງຄືຫາພອນສະຫວັນຂອງຕົວເອງໃຫ້ພໍ້, ຫາວ່າຕົວເອງມັກແບບໃດ, ຫາວ່າຄົນໃນໂລກນີ້ມັກອີ່ຫຍັງ, ມັກເບິ່ງອີ່ຫຍັງ, ຫຼືວ່າຄວາມຄິດຂອງເຮົາອາດຊິບໍ່ຄືຜູ້ອື່ນ, ແຕ່ເຮົາສາມາດເລືອກເຮັດວ່າເຮົາມັກອີ່ຫຍັງແລ້ວລົງ, ເຮົາລົງໄປເລື້ອຍໆ. ແລ້ວຂໍ້ດີຂອງຕິກຕັອກຄືການລົງຄລິບດຸໆ ບໍ່ໃຫ້ຂາດ, ໃຫ້ລົງມື້ລະໜຶ່ງຄລິບ, ສອງຄລິບ, ສາມຄລິບ ແລ້ວກໍລົງມື້ຕໍ່ໆໄປ ຢ່າງບໍ່ໄດ້ໃຫ້ໄດ້ມື້ລະຄລິບ ເພື່ອທີ່ຈະໃຫ້ຕິກຕັອກມັນນຳຟີດ. ຄືເລື່ອງພວກນີ້ບໍ່ຍາກເລີຍສຳລັບຄົນທີ່ແບບຕັ້ງໃຈຊິເຮັດ. ສຳລັບໃຜທີ່ຕັ້ງໃຈຊິເຮັດ ຢາກມີຜູ້ຕິດຕາມໃນຕິກຕັອກຫຼັກພັນ ເຮັດໄດ້ເລີຍເດີ ເພາະວ່າການທີ່ເຮົາເຮັດໃນສິ່ງທີ່ເຮົາຮັກ ມັນບໍ່ຜິດເລີຍ. ເຮົາຊອກຫາພອນສະຫວັນຂອງເຮົາວ່າເຮົາມັກສິ່ງໃດ ແລະ ປາດຖະໜາສິ່ງໃດ. ຄືຍົກຕົວຢ່າງ ເຮົາຮ້ອງເພງມ່ວນ, ເຮົາມັກໃນການຮ້ອງເພງ, ເຮົາກໍເຮັດຄລິບຮ້ອງເພງ. ເຮົາມັກໃນການໄປນັ້ນໄປນີ້, ເວລາເຮົາໄປຂ້າງນອກ ຫຼືວ່າໄປໄຮ່ໄປນາ ກໍສາມາດຖ່າຍຄລິບລົງໄດ້ ຫຼືເອົາມາພາກສຽງ, ຫຼືວ່າເຮົາເຕັ້ນເກັ່ງ ເຮົາກໍສາມາດເຮັດຄລິບເຕັ້ນໄດ້, ຫຼືວ່າເຮົາມັກຂາຍຂອງ ເຮົາກໍສາມາດເຮັດຄລິບຂາຍຂອງລວມກັນໄດ້. ເພາະວ່າພອນສະຫວັນຂອງຄົນເຮົາມັນຊິແຕກຕ່າງກັນໄປ, ບາງຄົນຊິຮ້ອງເພງມ່ວນ ໂຄດມ່ວນເລີຍ, ບາງຄົນກະຊິແບບວ່າເຕັ້ນເກັ່ງ ໂຄດເກັ່ງເລີຍ. ສຳລັບພອຍຄື ໜຶ່ງ ເຕັ້ນກໍບໍ່ເກັ່ງ, ຮ້ອງເພງກໍບໍ່ມ່ວນ, ແຕ່ພອຍເລືອກທີ່ຈະເຮັດຄລິບແບບວ່າ ເວລາເຮົາໄປໃສ ເຮົາຖ່າຍແລ້ວເຮົາມາພາກສຽງ. ແຄ່ນີ້ ຕອນແລກເຮົາເຮັດມັນອາດຊິບໍ່ທັນດັງ, ພໍເຮົາເຮັດຕໍ່ໆໄປ ມັນກໍຊິເລີ່ມດັນຟີດເດີທຸກຄົນ. ມັນບໍ່ຍາກເລີຍ. ໃຜທີ່ຕັ້ງໃຈເຮັດ ສູ້ໆເດີ, ຄວາມພະຍາຍາມຢູ່ບ່ອນໃດ ຄວາມສຳເລັດຍ່ອມຢູ່ບ່ອນນັ້ນ. ພອຍເຊື່ອວ່ານ້ອງໆທຸກຄົນທີ່ກຳລັງເຕີບໂຕຂຶ້ນມາ ຢາກມີຜູ້ຕິດຕາມຫຼັກພັນຄືຊຸມເອື້ອຍ, ມັນບໍ່ຍາກເລີຍ, ເຮັດໃນສິ່ງທີ່ເຮົາຮັກກໍພໍ. ສ່ຳນີ້ເຮົາກໍໄປເຖິງຝັນທີ່ເຮົາຢາກໄດ້ແລ້ວ. ມັນບໍ່ຍາກເລີຍທີ່ຈະມີຜູ້ຕິດຕາມຫຼັກພັນ, ເຊິ່ງເຮົາຢູ່ໃນຫຼັກພັນ ເຮົາຕ້ອງຂຶ້ນຫຼັກໝື່ນ, ພໍເຮົາຜ່ານຫຼັກໝື່ນ ເຮົາກໍຕ້ອງຜ່ານ 10,000 12,000 13,000 ແລ້ວເຮົາກໍຕ້ອງຮອດຫຼັກແສນ. ເຊິ່ງເອື້ອຍອ້າຍທຸກຄົນຍັງສາມາດເຮັດໄດ້, ເອື້ອຍເຊື່ອວ່ານ້ອງໆກໍເຮັດໄດ້ຄືກັນ. ໃຜທີ່ຍັງເຮັດສິ່ງນີ້ກໍສູ້ໆເດີ, ຈັ່ງໃດມັນກໍຕ້ອງໄດ້, ເພາະວ່າເຮົາພະຍາຍາມທີ່ສຸດ. ຫາພອນສະຫວັນຂອງຕົວເອງໃຫ້ພໍ້, ຫາໃຫ້ພໍ້ວ່າຕົວເອງມັກສິ່ງໃດ, ຢາກເຮັດສິ່ງໃດ, ຫາໃຫ້ພໍ້ວ່າຕົວເອງມີພອນສະຫວັນດ້ານຫຍັງ ແລ້ວກໍມາເຮັດຄລິບລົງ, ມັນບໍ່ຍາກເລີຍ.